ກ່ອນອື່ນກໍສະບາຍດີພີ່ນ້ອງເດີ ມື້ນີ້ກໍມາພໍ້ກັບເພື່ອນເກົ່າເນາະ ທີ່ຮ່ວມງານນັ້ນລະ ຊິມາຖາມເພິ່ນວ່າ ການທີ່ຢູ່ເມືອງໄທກັບຢູ່ບ້ານເຮົາມັນແຕກຕ່າງກັນຈັ່ງໃດເນາະ? ເອົ້າ ຊິຖາມໄປເລີຍເນາະ ການທີ່ຢູ່ເມືອງໄທກັບຢູ່ບ້ານເຮົາມັນແຕກຕ່າງກັນຈັ່ງໃດ? ໂອ້ ມັນກໍແຕກຕ່າງ ຢູ່ນີ້ມັນກໍໂຄດ ມັນກໍດີນະ ເພາະວ່າເຮົາຢາກໄປໃສກໍງ່າຍ ມັນກໍທັນສະໄໝວ່າຊະ ເຮົາຢາກເຮັດຫຍັງອີ່ຫຍັງມັນກໍສຳບາຍ. ໂອ້ ຢູ່ບ້ານເຮົາ ຖືວ່າຢູ່ເມືອງໄທເນາະ ຢາກໄປໃສກໍສຳບາຍ ຢາກຫາກິນກໍສຳບາຍເນາະ ມີຄວາມຈະເລີນຮຸ່ງເຮືອງ ຫຼາຍໆຄົນກໍຢາກມາທ່ຽວຈັ່ງຊີ້ເນາະ. ແມ່ນ. ໂດຍສະເພາະຄົນຕ່າງຊາດເນາະ ແບບເມືອງໄທນີ້ຜູ້ໃດກໍຢາກມາເນາະ. ຖືວ່າມາໄທແລ້ວກໍຢາກເຮັດຢາກກິນຫຍັງກໍໄດ້ກິນເນາະ ແຕ່ຢູ່ບ້ານເຮົາພວກປາໝຶກພວກອັນນີ້ໄດ້ກິນບໍ່? ໄດ້ກິນຢູ່ເນາະ ມັນຕ້ອງ ໄດ້ກິນແຕ່ໜ້ອຍເນາະ. ມັນກໍຕ້ອງອັດນ້ຳແຂງໄປ. ອໍ ອັດແຂງ ບໍ່ມີສົດໆດອກ ໄດ້ກິນຢູ່ ແຕ່ມັນຕ້ອງແຂງເດ້ ອັດໃສ່ນ້ຳແຂງ. ໂອ້ ແຕ່ຢູ່ພີ້ບໍ່ຕ້ອງແບບໄປເອົາສົດໆກໍໄດ້ເນາະ. ແມ່ນ ເປັນດິນເລີຍ ດິນລົງໆ ແມ່ນບ້ານເຮົາ. ອີກຢ່າງເພິ່ນຢູ່ໄທເນາະ ສະດວກສະບາຍເນາະ ຈັ່ງເຮົາຂີ່ລົດເມຈັ່ງຊີ້ ຄ່າລົດມັນກໍບໍ່ແພງເນາະ. 7-8 ບາດ. 7-8 ບາດ ຕີເປັນເງິນບ້ານເຮົາກະ ບໍ່ທັນເຖິງນະ ບໍ່ທັນເຖິງພັນ ບໍ່ທັນເຖິງດອກ. ບໍ່ຮອດ 10 ພັນເນາະ. ບໍ່ຮອດດອກ. ການໄປການມານີ້ກໍສະດວກສະບາຍເນາະ ຢູ່ເມືອງໄທ. ຢ່າງເຊັ່ນ ເຮົາມາທ່ຽວຢູ່ຫ້າງ ອັນນີ້ຢູ່ເຊັນທັນພະລາມ 2 ເນາະ ເພິ່ນກໍມາຊື້ໂທລະສັບ ຝາກມາໃຫ້ພໍ່ໃຫ້ແມ່ເພິ່ນນັ້ນລະ. ຈັກພັນນີ້ຊື້ມານີ້? ຊື້ 5,000. ໂອ້ ຖືວ່າເປັນຄົນທີ່ວ່າເກັບເງິນເນາະ ມາຫາເງິນກະເກັບເງິນໄດ້ນະ ຊື້ຂອງຝາກໃຫ້ພໍ່ເນາະ. ຖືວ່າແຕ່ກ່ອນເຮັດງານນຳກັນກໍເປັນຄົນທີ່ວ່າຂະຫຍັນເດ້ ຂະຫຍັນ ບໍ່ເຄີຍຂາດ ບໍ່ເຄີຍລາເນາະ ງານເນາະ. ຖືວ່າເພິ່ນນີ້ແຫຼະຖືວ່າໂອເຄ ການທີ່ຫາເງິນ ເຮົາທີ່ມາຫາເງິນແລ້ວ ເຮົາກໍຕ້ອງເຮັດຫຍັງ? ຕັ້ງໃຈເກັບເງິນເນາະ ອັນດັບແລກ. ອັນດັບແລກເລີຍ ຕົວນັ້ນແຫຼະ. ຕັ້ງໃຈເກັບເງິນ ເພື່ອຊີວິດຂ້າງໜ້າເຮົາຈະດີຂຶ້ນ. ເຮົາບໍ່ຮູ້ດອກວ່າຊີວິດເຮົາຂ້າງໜ້າຊິເປັນແນວໃດເນາະ. ມັນບໍ່ຮູ້ເລີຍ. ເອົາ ຢາກຝາກພີ່ນ້ອງຄົນໄທວ່າຈັ່ງໃດ? ອໍ ມັນກໍດີຢູ່ ມາຢູ່ນີ້ກໍໂອເຄຢູ່ ບໍ່ມີເຮັດງານປົກກະຕິເນາະ ກໍມັນດີແຫຼະ ມາມີງານມີຫຍັງເຮັດ ມີເງິນ. ຄົນເຮົາກໍສຳຄັນກໍຄືເງິນນັ້ນແຫຼະ ເຮັດງານໄດ້ເງິນ ມັນກະ ຊີວິດມັນກະ ດີຂຶ້ນ ດີຂຶ້ນ ວ່ານັ້ນນະ. ເຮົາບໍ່ໄດ້ໄປເຮັດໃຫ້ໃຜເດືອດຮ້ອນ ເຮັດງານ. ຢາກຂອບຄຸນປະເທດໄທເນາະ ທີ່ໃຫ້ຄົນລາວມາຫຼາຍໆຄົນມາເຮັດງານເນາະ. ແມ່ນ. ແລ້ວກໍມີເງິນສົ່ງກັບບ້ານ. ຖ້າບໍ່ມີປະເທດໄທ ຄົນທີ່ວ່າບໍ່ມີຫຍັງ ບໍ່ມີຫຍັງຢູ່ແລ້ວເນາະ ຄົນທີ່ທຸກຍາກປາກໝອງຢູ່ແລ້ວກໍໄດ້ມາ ບາງຄົນມານີ້ກໍມີເຮືອນເນາະ ມີເງິນເກັບເນາະ ມີລົດ. ແມ່ນ ສຳຄັນ. ສຳຄັນ. ມັນກໍມີ ມັນກໍໄດ້ຫຼາຍນະ ມັນກໍຕ້ອງ ຄົນທີ່ສຳເລັດແບບນີ້ມີຫຼາຍ ຢູ່ໃນເມືອງລາວເຮົາ ແມ່ນບໍ່? ຄົນທີ່ສຳເລັດໃນເລື່ອງແບບຕ້ອງ ແຕ່ອັນດັບແລກກໍຕ້ອງມີເຮືອນ. ມີເຮືອນ. ສອງກໍຕ້ອງມີລົດ ມີເຮືອນຢູ່ ເພາະວ່າທຸກຄົນກໍຄືບັ້ນປາຍຊີວິດກໍຕ້ອງກັບໄປຢູ່ບ້ານເກີດ ທຸກຄົນກໍຕ້ອງ ທາງໃດກໍຕ້ອງກັບໄປຢູ່ແລ້ວ. ແມ່ນ. ອັນນີ້ສຳຄັນ. ກ່ອນອື່ນກໍຢາກຂອບຄຸນພີ່ນ້ອງປະເທດໄທເນາະ ທີ່ວ່າເມດຕາຄົນລາວເນາະ ທີ່ວ່າໃຫ້ມີງານ ໃຫ້ມີການໃຫ້ເຮັດເນາະ. ຄືວ່າໄປຢູ່ຫັ້ນກະເຈົ້ານາຍເພິ່ນກະດີເນາະ. ເຮົາ ຂໍແຄ່ເຮົາຊື່ສັດໜຶ່ງ ກໍຄື ໜຶ່ງ ຄົນ ເຈົ້ານາຍເຂົາບໍ່ຮູ້ດອກວ່າຊິດີບໍ່ດີ ໜຶ່ງກໍເຮົາ ໜຶ່ງເຮົາຊື່ສັດຕໍ່ເຈົ້ານາຍ ໜຶ່ງເຮົາແບບເຮົາຮັກງານທີ່ເຮົາເຮັດນະ ຫຼືວ່າເຮົາຮັບຜິດຊອບງານທີ່ເຮົາເຮັດ ແຄ່ນັ້ນແຫຼະ ເຮັດໃຫ້ມັນເຕັມທີ່. ໂອ້ ເຖິງເວລາເຮົາກໍຕ້ອງອອກມາພັກ ແຕ່ເວລາງານນີ້ເຮົາຕ້ອງເຮັດໃຫ້ມັນເຕັມທີ່. ແບບບໍ່ ຫຼັກໃນອາຊີບທີ່ເຮົາ ແບບບໍ່ອູ້ງານເນາະ ແບບບໍ່ອູ້ງານ ຫຼືວ່າບໍ່ໄປຫາລັກລີ້. ອັນນີ້ກໍຄືໜຶ່ງ ຄືແບບເອີ້ນວ່າຮັກໃນອາຊີບທີ່ເຮົາເຮັດ ເຖິງຊິເຈີບັນຫາຫຍັງກໍຢ່າ ແຄ່ເຮົາບໍ່ທໍ້ແຄ່ນີ້ສຳຄັນ ອັນນີ້ສຳຄັນ. ໂອ້ ຖ້າເຮົາທໍ້ນີ້ ຄືວ່າມັນກໍ ມັນແບບ ມັນກໍໄປບໍ່ລອດ ຖ້າເຮົາທໍ້. ເວົ້າງ່າຍໆເນາະພີ່ນ້ອງ ແບບບໍ່ເປັນຄົນໃດອູ້ງານ ຫຼືວ່າຂີ້ກຽດເຮັດງານເນາະ ເປັນຄົນຂະຫຍັນເນາະ. ກໍຄົນ ຄຳໂບລານເພິ່ນວ່າ ຄົນຂະຫຍັນໄປຢູ່ໃສກະມີຄົນຮັກ ມີຄົນແພງເນາະ ແລະກະມີງານຕະຫຼອດເນາະ. ເອົ້າ ຢາກຝາກຂອບຄຸນພີ່ນ້ອງຝັ່ງໄທເດີ ຫຼືວ່າປະເທດໄທເດີ ຂອບຄຸນຫຼາຍໆເດີ ປະເທດໄທເດີ. ຂອບຄຸນຄັບ.